ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດ ກະຂໍຕ້ອນຮັບພີ່ນ້ອງທຸກຄູ່ທຸກຄົນເຂົ້າສູ່ຊ່ອງບ່າວແພງເລົ່າເໜືອອີກຄືເກົ່າຄືເດີມກັນເດີພີ່ນ້ອງເນາະ. ມື້ນີ້ມາພົບມາພໍ້ກັບບ່າວແພງ ກະຈະພາພີ່ນ້ອງເຮົາໄປສີດຢາຢູ່ໃນເຂົ້າໄຮ່ອີກຄືເກົ່າພີ່ນ້ອງ, ເພາະວ່າມື້ວານເຮົາສີດກະຍັງບໍ່ແລ້ວ ແຕ່ວ່າໄຟຢູ່ໃນເຕົາສີດຂອງເຮົາກະໝົດກ່ອນ ແລ້ວກະມື້ນີ້ກະເປັນມື້ທີສອງທີ່ວ່າແພງຈະພາພີ່ນ້ອງເຮົາໄປສີດຊ້ຳເນາະພີ່ນ້ອງ. ກະຍັງບໍ່ຫຼາຍເນາະພີ່ນ້ອງ, ຍັງປະມານສາມສີ່ບັ້ງກະຈະໝົດແລ້ວພີ່ນ້ອງ. ເອົາເປັນວ່າຕອນນີ້ກະຊິພາພີ່ນ້ອງເຮົາອອກເດີນທາງຕໍ່ ເພາະວ່າຕອນນີ້ເນາະ ເຮົາກະຈອດລົດໄວ້ນີ້ ເພາະວ່າເສັ້ນທາງຂອງເຮົາມັນໄປຕໍ່ບໍ່ໄດ້ ເນື່ອງຈາກມັນມີຂີ້ຕົມຫຼາຍພີ່ນ້ອງ. ເຮົາກະຊິເດີນທາງໄປໂດຍຕີນເປົ່າພີ່ນ້ອງ. ໄປຮອດຈຸດນັ້ນກະຊິພາພີ່ນ້ອງເຮົາໄປເບິ່ງໜ້າວຽກຂອງເຮົາກັນເລີຍພີ່ນ້ອງ. ຕອນນີ້ເຮົາກະກຳລັງຍ່າງເດີນທາງໄປຫາບ່ອນທີ່ວ່າເຮົາຈະເຮັດວຽກພີ່ນ້ອງ, ກະຍັງບໍ່ທັນຮອດເທື່ອ, ຍັງອີກຈັກໜ້ອຍກະຊິຮອດແລ້ວພີ່ນ້ອງ. ມື້ນີ້ກະມີເມຍມານຳພີ່ນ້ອງ, ເມຍກະໄດ້ເອົາບັ້ງສີດໄປກ່ອນ. ເຮົາກະກຳລັງເດີນທາງໄປ ເພາະວ່າມື້ນີ້ເບິ່ງສະພາບອາກາດພີ່ນ້ອງ, ຟ້າບດຟ້າຄຶ້ມ ຄືແຕ່ວ່າຝົນຊິຕົກພີ່ນ້ອງນີ້. ເຮົາກະຊິມາເຮັດວຽກຂອງເຮົາໃຫ້ມັນແລ້ວພາຍໃນມື້ນີ້ກັນເລີຍພີ່ນ້ອງ. ທາງໜ້າກະຄືເມຍເນາະພີ່ນ້ອງ, ເມຍຍ່າງໄປກ່ອນ, ແພງຍັງມ້ຽນລົດ. ຕອນນີ້ເນາະພີ່ນ້ອງ ເຮົາກະກຳລັງຊິຮອດສວນກັນແລ້ວພີ່ນ້ອງ, ຢູ່ໃນຟາກນັ້ນເນາະພີ່ນ້ອງ, ບ່ອນທີ່ວ່າເຮົາໃສ່ເຂົ້າໄຮ່ພີ່ນ້ອງ. ເຮົາຂ້າມແມ່ນ້ຳສາຍນີ້ໄປກະຈະແມ່ນ ສ່ວນທາງເທິງນີ້ກະຄືງົວພີ່ນ້ອງ, ໂຕອັນຕະລາຍສຳລັບສວນສາລີ ຫຼືວ່າເຂົ້າໄຮ່ຂອງເຮົາພີ່ນ້ອງ. ຂ້າມໝ່ອງຕັນເລີຍ ໂອ້ຍ ຂ້າມໝ່ອງຕັນຊິ ອັນນີ້ສີດໂອ້ຍ ນອນໝ່ອງຕັນ ອັນນີ້ສີດໂອ້ຍ. ກະປະມານນີ້ເນາະພີ່ນ້ອງ, ໄຮ່ຂອງເຮົາ ເຂົ້າໄຮ່ພີ່ນ້ອງ. ທີ່ຈິງແຕ່ລະປີເຮົາໃສ່ສາລີເນາະ, ແຕ່ວ່າປີນີ້ປ່ຽນລອງໃສ່ເຂົ້າເບິ່ງ. ຄັນວ່າມັນງາມ ເຮົາກະຈະໃສ່ແຕ່ເຂົ້າພີ່ນ້ອງ, ເພາະວ່າເຮົາໃສ່ສາລີສ່ວນຫຼາຍ ຮອດຍາມມັນມີຜົນຜະລິດຫັ້ນນະ ນ້ຳມັກຖ້ວມຕະຫຼອດພີ່ນ້ອງ, ຕົ້ນມັນລົ້ມເນາະ, ວ່າເຂົ້ານີ້ມັນຖ້ວມ ແຕ່ວ່າມັນຍັງສາມາດຢືນຂຶ້ນໄດ້ພີ່ນ້ອງ, ມັນສາມາດປົງໄດ້. ແຕ່ວ່າສາລີຄັນວ່ານ້ຳຖ້ວມແລ້ວມັນຫັກໄປເລີຍພີ່ນ້ອງ. ເມຍກະເປະບັງໄປກ່ອນ. ເອົາເນາະພີ່ນ້ອງ, ຕອນນີ້ເນາະ ເຮົາກະໄດ້ກະກຽມອຸປະກອນຢາຂອງເຮົາ ກະຖືວ່າພົ່ນປະສົມໃສ່ໃນຖັງລຽບຮ້ອຍແລ້ວ. ແລະຕອນນີ້ເຮົາກະຊິເລີ່ມເຮັດວຽກຂອງເຮົາຕໍ່ພີ່ນ້ອງ, ເພາະວ່າຝົນຄືຊິຕົກ, ເຮົາຊິຮີບສີດຢາຂອງເຮົາໃຫ້ມັນແລ້ວໄວກ່ອນທີ່ວ່າຝົນຊິຕົກເນາະພີ່ນ້ອງ. ຖ້າຝົນຕົກມັນອາດຊິເຮັດໃຫ້ຫຍ້າບໍ່ຕາຍເນາະພີ່ນ້ອງ. ເຮົາຊິເຂົ້າວຽກຂອງເຮົາເລີຍ. ອົາ ພີ່ນ້ອງ ຕອນນີ້ເນາະ ການມາສີດຢາຂອງເຮົາກໍຖືວ່າສຳເລັດເປັນທີ່ຮຽບຮ້ອຍກັນແລ້ວ ພີ່ນ້ອງນີ້. ເຮົາກໍຊິສີດ ແລ້ວກໍຊິປະໄວ້ນີ້ປະມານອາທິດໜຶ່ງ ຫຼືວ່າ 10 ປາຍມື້ເນາະ ເຮົາກໍຊິມາຢ້ຽມມາຢາມເບິ່ງອີກຄັ້ງໜຶ່ງ ພີ່ນ້ອງ. ຕອນນີ້ເຮົາກໍຊິພາພີ່ນ້ອງເຮົາກັບບ້ານ ຊອກຫາແນວຢູ່ແນວກິນກັນຕໍ່ ພີ່ນ້ອງ. ກໍປະມານນີ້ເນາະ ພີ່ນ້ອງ ສຳລັບໜ້າວຽກຂອງເຮົາໃນມື້ນີ້. ເອົາ ພີ່ນ້ອງ ຕອນນີ້ເນາະ ເຮົາກໍກຳລັງຍ່າງກັບໄປຫາບ່ອນທີ່ວ່າເຮົາຈອດລົດ ພີ່ນ້ອງ ກະໄກສົມຄວນ ພີ່ນ້ອງ ເພາະວ່າເຮົາຍ່າງມາເນາະ ເພາະວ່າແຖວນີ້ເສັ້ນທາງມັນລົດໄປບໍ່ໄດ້ ພີ່ນ້ອງ ເຮົາກໍເລີຍຈອດໄວ້ລົດໄວ້ຢູ່ໃນຕອນເທິງ ຢູ່ໃນຟາກເທິງ. ເຮົາກໍກຳລັງຍ່າງຂຶ້ນມາ ກ່ອນຊິຮອດລົດກໍເມື່ອຍແຮງ ພີ່ນ້ອງ. ດຽວຈະໃຫ້ພີ່ນ້ອງເຮົາໄດ້ເບິ່ງພາບບັນຍາກາດຢູ່ໃນໄຮ່ໃນສວນເນາະ ວ່າຕະຫຼອດໄລຍະເສັ້ນທາງທີ່ວ່າເຮົາມາສວນທຸກມື້ທຸກວັນວ່າຊິເປັນຈັ່ງໃດ ກໍໄປຮັບຊົມຮັບເບິ່ງພ້ອມກັນເລີຍ ພີ່ນ້ອງ. ສັງເກດຟາກນັ້ນ ພີ່ນ້ອງ ກໍຄືຄວາຍຂອງພໍ່ເຖົ້າແມ່ເຖົ້າຫັ້ນນະ ພີ່ນ້ອງ ແຕ່ວ່າມື້ນີ້ແພງບໍ່ໄດ້ມາລ້ຽງເນາະ ເຂົາເຈົ້າມາລ້ຽງ ເຂົາເຈົ້າມາປ່ອຍໄວ້ຟາກນັ້ນ ພີ່ນ້ອງ. ຍັງເຫຼືອເກົ້າໂຕ ພີ່ນ້ອງ ເຈົ້າກໍປ່ອຍກິນຫຍ້າຕາມສວນຕາມປ່າຕາມດົງຈັ່ງຊີ້ ພີ່ນ້ອງ ຕາມທຳມະຊາດເນາະ. ຕອນແລງມາກໍເອົາໄວ້ຢູ່ໃນຄອກໃນສູນ ຕື່ນເຊົ້າມາກໍມາປ່ອຍ. ແລະທາງນີ້ກໍຄືເສັ້ນທາງ ກະຕຶບຂະໜາດ ພີ່ນ້ອງ. ຊ່ວງນີ້ເນາະ ຊ່ວງລະດູຝົນ ຫຍ້າກໍຂຶ້ນບັກໄວໆ ພີ່ນ້ອງ. ກະວັດຊະພືດແຕ່ລະຊະນິດກະຂຶ້ນໃຫຍ່ໄວ ພີ່ນ້ອງ. ແຖວນີ້ເນາະ ພີ່ນ້ອງ ປີກາຍເຂົາເຈົ້າກະເຮັດສວນສາລີເຂົ້າໂພດ ພີ່ນ້ອງ ແຕ່ວ່າປີນີ້ເຂົາເຈົ້າກະບໍ່ໄດ້ເຮັດແລ້ວ ພີ່ນ້ອງ ຫຍ້າກະເລີຍຂຶ້ນສູງ ຕົ້ນໄມ້ໃບຫຍ້າກະເລີ່ມຂຶ້ນ. ນີ້ ທຳມະຊາດຢູ່ບ້ານນອກບ້ານນາຂອງເຮົາ ພີ່ນ້ອງ ກໍປະມານນີ້ເນາະ ພີ່ນ້ອງ ສຳລັບຄົນລາວທີ່ວ່າອາໄສຢູ່ໃນຊົນນະບົດ ພີ່ນ້ອງ ຫຼັກໆກໍຄືເຮັດໄຮ່ໄຖສວນ ລ້ຽງງົວລ້ຽງຄວາຍ ເພື່ອຫາລາຍໄດ້ເຂົ້າສູ່ຄອບຄົວ. ເວລາສຸກເສີນຈຳເປັນກໍຂາຍງົວຂາຍຄວາຍ ເອົາເງິນມາປະຄັບປະຄອງພາຍໃນຄອບຄົວເນາະ ພີ່ນ້ອງ ເພາະວ່າເຮົາບໍ່ມີເງິນເດືອນ ແລ້ວກໍບໍ່ມີເງິນລາຍວັນ ສ່ວນຫຼາຍກໍມີເງິນເປັນປີ ໄດ້ຂາຍຜົນຜະລິດເທື່ອໜຶ່ງຈັ່ງຊີ້. ບາງປີກໍໄດ້ຫຼາຍ ບາງປີກໍໄດ້ໜ້ອຍເນາະ ແຕ່ວ່າລາຍຈ່າຍຂອງເຮົາຫັ້ນມີທຸກມື້ ພີ່ນ້ອງ ບໍ່ວ່າຈະຢູ່ໃນຕົວເມືອງ ຫຼືວ່າຢູ່ເຂດນອກ ກໍມີພາລະໜ້າທີ່ໃນການຈົກຈ່າຍໃຊ້ຈ່າຍຄືກັນ. ສຽງນົກຮ້ອງ ພີ່ນ້ອງ ນົກກໍຍັງຫຼາຍໆ ພີ່ນ້ອງ ແຖວນີ້ຫັ້ນນະ ຍັງມີນົກມີເອີຍຫຍັງກໍຫຼາຍຢູ່. ເອົາ ພີ່ນ້ອງ ຕອນນີ້ເຮົາກໍໄດ້ກັບມາຮອດບ່ອນທີ່ວ່າເຮົາຈອດລົດກັນແລ້ວ ພີ່ນ້ອງເນາະ ເຮົາກໍຊິເອົາລົດເມືອ ພີ່ນ້ອງ. ແຕ່ກ່ອນເມືອເນາະ ແພງກັບເມຍກໍຊິພາພີ່ນ້ອງເຮົາໄປຂຸດເອົາມັນສຳປະຫຼັງ ພີ່ນ້ອງ ຫຼືວ່າພາສາພື້ນບ້ານເຮົາ ພາສາລາວເອີ້ນວ່າມັນຕົ້ນເນາະ ພີ່ນ້ອງ. ດຽວຈະພາພີ່ນ້ອງເຮົາໄປເບິ່ງພ້ອມກັນເລີຍ ພີ່ນ້ອງ. ດຽວແພງຊິເອົາລົດອອກກ່ອນ. ຕອນນີ້ເນາະ ພີ່ນ້ອງ ເຮົາກໍໄດ້ມາຮອດບ່ອນທີ່ວ່າສວນມັນສຳປະຫຼັງ ພີ່ນ້ອງ ເປັນສວນທີ່ວ່າເຂົາເຈົ້າປູກປະມານ 2-3 ປີຜ່ານມາເນາະ ແຕ່ວ່າເຂົາເຈົ້າບໍ່ໄດ້ຂຸດ ບໍ່ໄດ້ກົນ ບໍ່ໄດ້ຂາຍເນາະ ເພາະວ່າລາຄາມັນຕົກ ເຂົາເຈົ້າກໍເລີຍປະມັນຈົນກາຍເປັນມັນສຳປະຫຼັງຢູ່ໃນປ່າຈັ່ງຊີ້ ພີ່ນ້ອງ. ແຕ່ວ່າຫົວມັນໃຫຍ່ຢູ່ ພີ່ນ້ອງ ແຕ່ວ່າເມຍກຳລັງເກັບຍອດໃບມັນຕົ້ນ ເພື່ອຈະເອົາມາສຸບກິນຢູ່ໃນບ້ານ ພີ່ນ້ອງ. ເວລາເຮົາໄປຢູ່ໃນໄຮ່ໃນສວນເນາະ ພີ່ນ້ອງ ສ່ວນຫຼາຍກະເກັບຜັກໝີ່ຊີຊອງຕ່າງໆ ຕາມໄຮ່ຕາມສວນຈັ່ງຊີ້ຫັ້ນລະ ພີ່ນ້ອງ ເພາະວ່າລາຍຈ່າຍຂອງເຮົາກະບໍ່ມີເງິນ ພີ່ນ້ອງ. ມີແຕ່ເກັບຜັກຕາມໄຮ່ຕາມສວນ. ຫຼັງຈາກທີ່ວ່າເກັບຍອດໃບມັນຕົ້ນແລ້ວ ກະຊິໄດ້ພາພີ່ນ້ອງເຮົາໄປເລາະຂຸດເບິ່ງຫົວມັນຕົ້ນເນາະ ວ່າມັນຊິໃຫຍ່ບໍ່ ຫຼືວ່າບໍ່ມີເນາະພີ່ນ້ອງ. ຍອດມັນກຳລັງຂຶ້ນເຕັມພີ່ນ້ອງ ເພາະວ່າຍາມລະດູຝົນ ຍອດມັນກະຫຼາຍຢູ່. ກຳລັງຂຽວ ກຳລັງອ່ອນພີ່ນ້ອງ. ປ້າ ພີ່ນ້ອງເນາະ ເຮົາຂຸດມັນຕົ້ນກະຂຸດແຕ່ບ່ອນຕົ້ນດຽວພີ່ນ້ອງນີ້ ຢູ່ລຸ່ມນີ້ພີ່ນ້ອງ ຂຸດແຕ່ບ່ອນດຽວ ເບິ່ງມັນບັກໃຫຍ່ພີ່ນ້ອງ ທ່ອນໃຫຍ່ໆຈັ່ງຊີ້ເນາະ ເພາະວ່າເຂົາເຈົ້າປູກດົນປະມານ 2-3 ປີ ແຕ່ເຂົາເຈົ້າບໍ່ໄດ້ຂຸດໄປຂາຍເນາະ ກາຍເປັນມັນຕົ້ນຢູ່ໃນປ່າພີ່ນ້ອງ. ໂຄດໃຫຍ່ເລີຍ ເຮົາຊິເອົາມາໜຶ້ງກິນພີ່ນ້ອງ ໂຄດໃຫຍ່ໂຄດຄັກເລີຍນີ້ ທັງໃຫຍ່ທັງຍາວພິລຶກພີ່ນ້ອງ ແຖວນີ້ເຕັມ ຄັນວ່າເຂົາເຈົ້າຂຸດຂາຍກໍໜ້າຈະໄດ້ຮອດເປັນສອງສາມຄັນລົດພີ່ນ້ອງ ເປັນປ່າມັນຕົ້ນພີ່ນ້ອງ. ເອົາພີ່ນ້ອງ ຕອນນີ້ເນາະ ເຮົາກໍຊິໄດ້ກະກຽມມັດມ້ຽນເຄື່ອງຂອງກັບບ້ານພີ່ນ້ອງ ເພາະວ່າເຮົາກໍໄດ້ທັງມັນຕົ້ນ ແລ້ວກໍໄດ້ຜັກສາລະພັດຢ່າງພີ່ນ້ອງ ມີທັງຍອດມັນຕົ້ນແດ່ ແລ້ວກໍຜັກທີ່ວ່າເມຍເກັບ ດຽວຈະໃຫ້ພີ່ນ້ອງເຮົາໄດ້ເບິ່ງເນາະ. ຢູ່ໃນຖົງນີ້ພີ່ນ້ອງ ກໍຄືເປັນຖົງມັນຕົ້ນພີ່ນ້ອງ ກໍຕອນໃຫຍ່ໆຈັ່ງຊີ້ເນາະ ພຽງໄດ້ຕັດເປັນຕອນພີ່ນ້ອງ ພໍດີຖົງໜຶ່ງ ແລ້ວກໍຢູ່ໃນຖົງນັ້ນເນາະພີ່ນ້ອງ ມີທັງຜັກແດ່ ແລ້ວກໍມີຍອດມັນຕົ້ນ ຫຼາຍອັນຫຼາຍແນວພີ່ນ້ອງ ສາລະພັດຢ່າງພີ່ນ້ອງ. ຕອນນີ້ເຮົາກໍຊິໄດ້ກະກຽມກັບບ້ານພີ່ນ້ອງ ເພາະວ່າຮອດເວລາຕອນທ່ຽງກັນແລ້ວພີ່ນ້ອງ ເຮົາກໍຊິໄດ້ກັບໄປກິນເຂົ້າກິນນ້ຳຢູ່ບ້ານພີ່ນ້ອງ ເພາະວ່າເຮົາກໍບໍ່ໄດ້ເອົາເຂົ້າມາເນາະພີ່ນ້ອງ. ກໍປະມານນີ້ພີ່ນ້ອງ ສຳລັບໜ້າວຽກຂອງເຮົາ ແລ້ວກໍການເກັບຜັກຫັກໜໍ່ ຫາຢູ່ຫາກິນ ກໍສຳລັບມື້ນີ້ເຮົາກໍຊິໄດ້ກັບບ້ານກ່ອນພີ່ນ້ອງ. ແລ້ວສຸດທ້າຍນີ້ພີ່ນ້ອງ ແພງກໍຢາກຝາກຊ່ອງອີກຄືເກົ່າຄືເດີມພີ່ນ້ອງເນາະ ບໍ່ວ່າຈະເປັນພີ່ນ້ອງທາງຝັ່ງລາວບໍ ຫຼືວ່າພີ່ນ້ອງຝັ່ງໄທ ແລ້ວກໍໂດຍສະເພາະກໍຄືພີ່ນ້ອງທາງຕ່າງແດນເນາະພີ່ນ້ອງ ໂດຍສະເພາະກໍຄືພີ່ນ້ອງທາງສະຫະລັດອາເມລິກາ ແລ້ວກໍພີ່ນ້ອງທາງອອສເຕຣເລຍເນາະ ທີ່ວ່າໄດ້ເຂົ້າມາຮັບຊົມຮັບເບິ່ງຢູ່ໃນຊ່ອງຂອງແພງເນາະ. ຖ້າວ່າເຫັນແບບນີ້ແລ້ວຮູ້ສຶກຮັກມັກວິຖີຊີວິດການຫາຢູ່ຫາກິນແບບບ້ານໆຈັ່ງຊີ້ເນາະ ທີ່ວ່າມັກຮັກແບບລາວບ້ານນາ ກໍຢ່າລືມເຂົ້າໄປເບິ່ງ ແລ້ວກໍເຂົ້າໄປກົດໄລກົດແຊ ເພື່ອເປັນກຳລັງໃຈໃຫ້ແພງໄດ້ເຮັດຄລິບວິຖີຊີວິດບ້ານໆຈັ່ງຊີ້ໄປດົນໆ ພີ່ນ້ອງ. ພົບກັນໃໝ່ຢູ່ໃນຄລິບໜ້າ. ສຳລັບມື້ນີ້ແພງກັບເມຍກໍຕ້ອງຂໍກ່າວຄຳວ່າສະບາຍດີພີ່ນ້ອງ.